ສະບາຍດີ ສະບາຍດີນະທຸກຄົນ ມື້ນີ້ພົບພໍ້ກັນອີກແລ້ວກັບເບົາຕຳຕາດຳນະ ຂາຍດິນຈັດສັນມື້ນີ້. ມື້ນີ້ຊິມາເວົ້າຂໍ້ມູນກ່ຽວກັບການແລ່ນໃບຕາດິນຂອບທອງ ພີ່ນ້ອງ ການແລ່ນໃບຕາດິນຂອບທອງ ມີເອກະສານຫຍັງແດ່ທີ່ປະກອບເຂົ້າທີ່ຈະຜ່ານນະ ກະມີ ຊິມາເວົ້າເລີຍມື້ນີ້ ກະຊິມີແຕ່ວ່າ ມີຢູ່ສາມຢ່າງນະ ສາມຢ່າງຫຼັກໆ ທີ່ກົມທີ່ດິນເພິ່ນສົ່ງມາໃຫ້ ມີແຕ່ເຮົາຊິແລ່ນ ກະມີແຕ່ວ່າໄປຫາກົມທີ່ດິນ ແລ້ວກະມາຈັບກ້ອງນະ ຈັບກ້ອງມາໃຫ້ເຮົາ ມາໃຫ້ເຮົາ ແລ້ວກະມາຈັບກ້ອງ ກະມີ ເພິ່ນຈະໃຫ້ມາໃບ ໜຶ່ງ ໃບສາຍຍາດນະ ສອງ ໃບຢັ້ງຢືນທີ່ຢູ່ ສາມ ຄືປຶ້ມສຳມະໂນຄົວຂອງເຮົານັ້ນເອງ ພີ່ນ້ອງເອີຍ. ກະມີແຕ່ສົ່ງກົມທີ່ດິນເລີຍ ກະມີແຕ່ວ່າເຮົານະ ການຂຽນ ມີແຕ່ເຮົາໄປຂຽນ ຊິອອກໜຶ່ງຄົນ ຫຼືວ່າສອງຄົນ ນີ້ເຮົາແມ່ນຂຶ້ນກັບເຮົາເລີຍ ແຕ່ວ່າໜຶ່ງຄົນນະ ໜຶ່ງຄົນກະເປັນດິນທີ່ວ່າດິນສົມສ້າງນະ ກະໄປຂຽນໃບສາຍຍາດອອກຜົວເມຍ ສຳມະໂນຄົວຢູ່ນຳກັນບໍນີ້ນະ ສຳມະໂນຄົວຢູ່ນຳກັນ ມີແຕ່ເອົາສຳມະໂນຄົວໜຶ່ງສະບັບ ຖ້າວ່າສຳມະໂນຄົວບໍ່ໄດ້ຂຶ້ນນຳກັນ ແລ້ວຢູ່ຄົນລະບ່ອນ ຫາກະມາຕົກຫຼຸມລັກກັນໃໝ່ ຊື້ດິນໃໝ່ໆ ວ່າຊັ້ນຊະ ມີແຕ່ເຮົານີ້ເອົາກັອບປີ້ສຳມະໂນຄົວຝ່າຍຍິງ ແລະ ຝ່າຍຊາຍມາເລີຍ ແລ້ວໄປຂຽນຈ້ຳກາໃນບ້ານ ໃບສາຍຍາດ ແລ້ວກະໃບຢືນທີ່ຢູ່ແມ່ນຢູ່ 3 ເດືອນ 3 ເດືອນ ເພາະວ່າກາຍຈະໝົດອາຍຸໄດ໋ ພີ່ນ້ອງເດ້. ຕົວນີ້ສຳຄັນຫຼັກໆເລີຍ ເຮົາກ່ຽວກັບຈະແລ່ນໃບຕາດິນຂອບທອງ ດິນຂອບທອງ ແລ້ວກະປະມານໄວສຸດກະ 3 ເດືອນ ຫຼື ຊ້າສຸດກະປະມານ 6 ເດືອນ ເອົາດ່ວນເອົາໄວເອົາຊ້ານະພີ່ນ້ອງ. ຫຼັກໆການແລ່ນໃບຕາດິນກະມີຢູ່ສາມຢ່າງນະ ເອກະສານທີ່ປະກອບ ໃບສາຍຍາດ ໃບຢືນທີ່ຢູ່ ປຶ້ມສຳມະໂນຄົວ ກັອບປີ້ນີ້ນະ ແລ່ນຂຶ້ນກົມທີ່ດິນກະໄດ້ເລີຍ. ຜູ້ໃດຢາກໄດ້ດິນໄດ້ດອນ ທັກຖາມທັກທາຍ ຄອມເມັນໄດ້. ຜູ້ໃດຢາກປຶກສາກ່ຽວກັບດິນກັບດອນ ທັກຖາມໄດ້ເລີຍເດີພີ່ນ້ອງ. ຮອດນີ້ແລ້ວກະຂໍຂອບໃຈ ຈະຖາມລາຍລະອຽດອີກເລິກເຊິ່ງກະທັກຖາມໄດ້.